ກາບສະຫວັດດີ ສະບາຍດີທ່ານຜູ້ຊົມທຸກໆທ່ານ. ມື້ນີ້ກະມາພົບກັບເຂີຍນາດີໃນຕອນເຊົ້າໆຄືເກົ່າພີ່ນ້ອງ. ມື້ນີ້ກະເຂີຍນາດີເຂົ້າມາທຳງານພີ່ນ້ອງ ມາເຮັດວຽກແລ້ວ ຢູ່ທີ່ຟາມທີ່ເຂີຍນາດີເຄີຍເຂົ້າມາເຮັດວຽກຕອນນັ້ນແຫຼະພີ່ນ້ອງເອີຍ. ກະເລີຍກັບເຂົ້າມາອີກເທື່ອໜຶ່ງ ເພາະວ່າທາງຫົວໜ້າເຂີຍນາດີເພິ່ນໂທມາວ່າໃຫ້ເຂົ້າມາຊ່ວຍວຽກ ກະເລີຍເຂົ້າມາ. ກະດີຄືກັນ ຊ່ວງນີ້ເຂີຍນາດີກະວ່າງງານ ຫຼັງຈາກທີ່ທຳຮ້ານຄ້າໃຫ້ປ້າຈ້ອຍແລ້ວ ກະບໍ່ຄ່ອຍໄດ້ໄປໃສ ກະພໍດີມີງານເຂົ້າມາເລີຍ. ເຂີຍນາດີກະຖືວ່າໂຊກດີພີ່ນ້ອງເອີຍ ກະດີໃຈທີ່ມີງານມີວຽກເຮັດເນາະ. ກະຊິມາເລາະເປີດນ້ຳມື້ນີ້ພີ່ນ້ອງ ເປີດນ້ຳໃສ່ແປງໄຜ່ເຂີຍນາດີກະໄດ້ ວຽກໜ້າທີ່ເກົ່າໜ້າທີ່ເດີມທີ່ເຄີຍເຮັດມາແຫຼະ. ກະຈະມາເອົາພາບບັນຍາກາດ ແລ້ວກະຢູ່ທີ່ຟາມເຂີຍນາດີເຮັດວຽກນີ້ແຫຼະ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມມື້ນີ້ວ່າເຂີຍນາດີເຮັດຫຍັງແດ່ເນາະ ໃນມື້ໜຶ່ງ. ເຂົ້າມາໄດ້ 2-3 ວັນແລ້ວພີ່ນ້ອງເອີຍ ແຕ່ວ່າບໍ່ໄດ້ຖ່າຍ ເຂົ້າມາມື້ທຳອິດ ເພາະວ່າເຂົ້າມາເບິ່ງງານ ເບິ່ງວ່າແບບວ່າເພິ່ນແນະນຳວຽກຫັ້ນນະ ກະເລີຍວ່າ ຢ່າບໍ່ຖ່າຍ ບໍ່ເວົ້າຫຼາຍ ເລາະເບິ່ງນ້ຳກ່ອນພີ່ນ້ອງ. ບາດນີ້ຕິດຕາມຮັບຊົມນຳກັນເລີຍພີ່ນ້ອງ. ເບິ່ງສະພາບສວນກະຊິຢາກຮົກໆແດ່ຈັກໜ້ອຍພີ່ນ້ອງເອີຍ ເພາະວ່າຄົນງານໜ້ອຍ ການບໍລິຫານການເຮັດວຽກກະບໍ່ຄ່ອຍທົ່ວເຖິງປານໃດ. ໜໍ່ໄມ້ນີ້ ມື້ເຊົ້ານີ້ກະທາງທີມງານລົງມາເກັບໄປຫຼາຍແລ້ວພີ່ນ້ອງ ເກັບໄປສົ່ງລູກຄ້າແລ້ວ ຍັງເຫຼືອແຕ່ແໜງມັນ ກະເລີຍບໍ່ຄ່ອຍເຫັນວ່າມີໜໍ່. ຈິງໆແລ້ວມັນກະມີໜໍ່ຢູ່ພີ່ນ້ອງ ພຽງແຕ່ວ່າທາງທີມງານລົງມາເກັບໄປແລ້ວ. ນີ້ກະຈະເປັນບັນຍາກາດຢູ່ສວນພີ່ນ້ອງ ຢູ່ກັບທຳມະຊາດ ລົມພັດເຢັນວອຍໆ ຢູ່ຕາມແປງໄຜ່ ໄຜ່ລ້ຽງນ້ອງ ໄຜ່ກິມຊຸງ. ຖ້າຖາມວ່າຄົນງານໄປໃສເບິດ ແບ່ງກັນພີ່ນ້ອງ ແບ່ງເປັນທີມງານ. ສ່ວນສຳລັບເຂີຍນາດີແມ່ນເຮັດຄົນດຽວເລີຍ ເພາະວ່າມີໜ້າທີ່ເບິ່ງລະບົບນ້ຳ ກ່ຽວກັບລະບົບນ້ຳ ກ່ຽວກັບໃດ ແມ່ນເຂີຍນາດີເປັນຜູ້ຮັບຜິດຊອບທັງເບິດ ກ່ຽວກັບເດີນລະບົບນ້ຳ. ສຳລັບພະແນກອື່ນແມ່ນແບ່ງກັນ ອີກທີມງານໜຶ່ງເນາະພີ່ນ້ອງເນາະ. ກະຈະເຫັນວ່າເຂີຍນາດີເຮັດວຽກຄົນດຽວແບບໂດດດ່ຽວນະ ໂດດດ່ຽວດາຍ ກະດົນໆກະໄປ. ຖ້າວ່າມີວຽກໃດທີ່ໜັກໆ ຫຼືວ່າຫຼາຍອັນຫຼາຍຢ່າງ ເຂີຍນາດີກະຈະໃຫ້ທາງທີມງານມາຊ່ວຍພີ່ນ້ອງເອີຍ. ໂອ້ ໝາເຫົ່າດຽວບາດນີ້ ໝານ້ອຍ ໝານ້ອຍ. ໂອ້ຍ ຕົກໃຈເດີ. ເປັນໄງປຽກ ລອງສັບທໍ່ໜ້ອຍເດີ. ແລະນີ້ກະຄືອີກທີມງານໜຶ່ງຂອງເຮົາພີ່ນ້ອງເອີຍ ທີ່ກຳລັງສັບແໜງໜໍ່ໄມ້ຢູ່ ນີ້ ໃຊ້ກົດເດີຊະ ພາກໜໍ່ໄມ້. ອໍ ກະມີປະມານນີ້ພີ່ນ້ອງ ທີມງານເກົ່າ ທີມງານເດີມເຮົາ. ໂອ້ ມີເຄື່ອງສຽງອີກ ມັນກະມ່ວນແລ້ວນີ້ ທຳງານໄປນຳ ເປີດເພງໄປນຳເພິ່ນວ່າ. ທີມງານກະບໍ່ຫຼາຍພີ່ນ້ອງເອີຍ ສີ່ຫ້າຄົນ ສາມຄົນວ່າຊັ້ນຊະ ສາມສີ່ຄົນນີ້ແຫຼະ. ແຕ່ວ່າແປງໜໍ່ໄມ້ບັກຫຼາຍໆ ກະບໍ່ແປກໃຈທີ່ເຮົາບໍລິຫານບໍ່ທົ່ວເຖິງເນາະ ເພາະວ່າຄົນງານໜ້ອຍ ແຕ່ວ່າສວນກວ້າງ. ກະແບ່ງໜ້າທີ່ກັນໃນການເຮັດວຽກພີ່ນ້ອງ ຢ່າງລົງຕົວຢູ່ດອກ. ທີມງານເພິ່ນກະສັບແໜງທີ່ມັນແກ່ອອກເນາະ ໃຫ້ມັນປົ່ງໜໍ່ໄມ້ຂຶ້ນມາ. ປາດໂທ້ ແທ້ອັນນີ້ ເໝັນວາວຢູ່ບໍ່? ຄືປານນີ້ມັນເໝັນວາວຢູ່ບໍ່? ຜູ້ສາວລາວໃຕ້ ໂອ້ຍ. ສາວລາວໃຕ້ ເຈັບບາບຫົວໃຈ. ໂອ້ ເອີຍ ເນາະ. ເຂົາເວົ້າເຖິງນັກເລງໃບຊາວນີ້ ຈັກໄປໃສແລ້ວເນາະ ດຽວນີ້ເນາະ. ມັນອັນລົງໜອງແລ້ວມັນຮຸບເຄື່ອງເອົາໄວ້. ທີມງານເຮົາສະໜຸກສະໜານຂະໜາດ ພີ່ນ້ອງເອີຍ ທຳງານໄປນຳ ຫຍອກລໍ້ກັນໄປກໍມີຄວາມສຸກຢູ່ອີກແບບໜຶ່ງ. ຊັ້ນລະໄປຢູ່ນຳອັນນັ້ນກໍໄດ້ ປຽກເອີຍ ອັນພຽງ ບໍ່ ອັນ FC ອັນເປັນຫຍັງນະ ໄປຢູ່ນຳສາຂາຂອງຕົວແທນຂອງຜູ້ຄ້າລໍ້ເດ້ ອັນອ້າຍຜູ້ສັກລາຍຢູ່ທ່າແຂກ ແມ່ນບໍ່? ອໍ ເຫັນໄດ້ເພິ່ນເມືອນະ ອໍ ບໍ່ຄິດບໍ່ຝັນວ່າມາໄປເອົາຟືນ ກໍຍັງເຫັນ FC ມາເອົາມັນເຝົ້າໄວ້ເຖິງທີ່ວ່າ. ອໍ ເພິ່ນກໍໄປ ເພິ່ນກໍເວົ້າເດ້ ໂອ້ ເຈົ້າເຮັດແບບນີ້ເດີ ເຈົ້າຄັກແລ້ວ ຄັກແລ້ວວ່າ ກໍເຮັດໄປຕາມນີ້ແຫຼະວ່າ. ເພິ່ນມັກອັນລາວເວົ້າ ລາວເວົ້າຄັກເດ້. ຕະຫຼົກ. ກໍຕາມພາສາເຮົານີ້ແຫຼະ ຕະຫຼົກບໍ່ຕະຫຼົກກໍເນາະ. ລາວເວົ້າຄັກເດ້. ລາວບໍ່ໄດ້ເຂົ້າມາ. ນີ້ສະພາບພີ່ນ້ອງ ສະພາບສວນ ໂຄດຮົກເລີຍ. ໂອ້ ທີມງານທາງພຸ້ນຕັດຫຍ້າຢູ່ພຸ້ນ ພາກໄກໆ ຢູ່ຄົນລະມຸມຄົນລະແຈເລີຍ ໃນການເຮັດວຽກຂອງທີມງານເຮົາກໍໄດ້ ເຖິງຊິນ້ອຍ ຮະ? ໄດ້ຫຍັງ? ບໍ່ ເຮົາກໍວ່າຊິຖາມຊິເຈົ້າຢູ່ ຕັ້ງແຕ່ເຊົ້າພຸ້ນ ໂທລະສັບຂ້ອຍກໍໄດ້ ບໍ່ມີສັນຍານເລີຍ ວ່າຢາກອັບໂຫຼດຄລິບ ປ່ອຍຄລິບກໍຍັງບໍ່ໄດ້ເລີຍນີ້. ອັນນີ້ກໍເປັນພາບບັນຍາກາດໃນການເຮັດວຽກເຮັດງານຂອງທີມງານເຮົາເນາະ ພີ່ນ້ອງເນາະ ຢູ່ທີ່ຟາມຜາດ່າງ ບ້ານນາດີ. ສະພາບສວນກໍປະມານນີ້ພີ່ນ້ອງເອີຍ ກໍອາດຈະຮົກໆແດ່ແຫຼະ ເພາະວ່າທີມງານເຮົາກໍບໍ່ນ້ອຍບໍ່ຫຼາຍ ການບໍລິຫານການເຮັດວຽກກໍຄືຊິບໍ່ທົ່ວເຖິງປານໃດຫັ້ນແຫຼະ. ຕົວໃດທີ່ເຮັດໄດ້ເຮົາກໍເຮັດ ຕົວໃດທີ່ເຮັດບໍ່ໄດ້ກໍປ່ອຍປະໄປກ່ອນ ເອົາຕົວທີ່ສຳຄັນກ່ອນເນາະ. ດຽວເຮົາກໍຈະໄປວຽກຂອງເຮົາກ່ອນ ດົນໆກໍມາແວະລົມກັນ ພໍໄດ້ມີຄວາມມ່ວນຊື່ນພີ່ນ້ອງເອີຍ ແລ້ວກໍແຍກຍ້າຍກັນໄປທຳງານ ວຽກໜ້າທີ່ໃຜໜ້າທີ່ລາວ. ຄັນໄປ ເວລາຕັດເຂົ້າມາຮອດເຄິ່ງແບບສາຍທໍ່ທີ່ມັນເລີນມັນນີ້ ຕັດສູງຂຶ້ນມາໜ້ອຍໜຶ່ງກໍໄດ້ເດີ ມັນຮົກຫຼາຍ ຕາບໍ່ເຫັນກໍຕັດສູງເອົາກ່ອນ ກັນເພື່ອວ່າບໍ່ໃຫ້ ຄືອັນນັ້ນນະ ເສຍຫາຍ ເຮົາມັນ ເຮົາບໍ່ມີຂໍ້ຕໍ່ເດ້ ທຳມະດາບໍ່ດີເຮົາກໍບໍ່ຕັດ ສຳຄັນຄືທາງເຮົາຍ່າງ ທາງເຮົາຍ່າງ ແຄມຂົວໜໍ່ໄມ້ລະຢ່າ ແຄມຂົວໜໍ່ໄມ້ ເພາະວ່າ ເພາະເຮົາຕ້ອງອັນນັ້ນເດ້ ເຮົາຕ້ອງເຂົ້າໄປຕັດເພື່ອບໍ່ໃຫ້ມັນຮົກ ແຕ່ວ່າແຖວກາງນີ້ເຮົາບໍ່ຊິຍ່າງ ບໍ່ເອົາກໍໄດ້ ທຳມະດາບໍ່ດີ ຕັດໄປ ນັ້ນແຫຼະ ເພາະເຮົາລະວັງຢ້ານມັນຕິດຄໍ ມີແຕ່ນັ້ນແຫຼະ. ມາແນະນຳວິທີຕັດຫຍ້າເພິ່ນໜ້ອຍໜຶ່ງພີ່ນ້ອງເອີຍ. ໃນການເປີດນ້ຳ ເຮົາກໍຈະເປີດ ແລ້ວກະເປີດດີກໍຕ້ອງໄດ້ເລາະແປງໄປນຳພີ່ນ້ອງເອີຍ. ສາເຫດກໍເພາະວ່າທີມງານເຮົາລະ ທີ ທີ່ແບບວ່າເພິ່ນມາເກັບເອົາໜໍ່ໄມ້ເນາະ ເພິ່ນກໍຈະໄດ້ເອົາສຽມນີ້ສັບເອົາໜໍ່ໄມ້ ແຕ່ວ່າບັງເອີນມັນໄປສັບສຽດເອົາທໍ່ ເຮົາກໍຕ້ອງໄດ້ມາສ້ອມແຊມຄືນ. ຂໍໂທດ ລົມເອີຍລົມ. ຫຼັງຈາກທີ່ທີມງານເຮົາສັບແໜງສັບຫຍັງອອກແລ້ວກະ ມັນກະເປັນແປນຢູ່ພີ່ນ້ອງເອີຍ ກະຈະໄດ້ປະມານນີ້ ເພື່ອໃຫ້ກໍໜໍ່ໄມ້ເຮົາມີຊ່ອງວ່າງເນາະພີ່ນ້ອງເນາະ ໃຫ້ເກີດໜໍ່ ແຕກໜໍ່ໃໝ່ຂຶ້ນມາ ກະເລີຍຕ້ອງໄດ້ມີການສັບແໜງອອກຕະຫຼອດ ຖ້າມີແໜງເກີດຂຶ້ນ. ແລະຕອນນີ້ກໍໄດ້ເວລາເລີກງານແລ້ວພີ່ນ້ອງ ປິດໄດກ່ອນ. ຫຼັງຈາກປິດໄດກໍຈະປິດວາວໄວ້ພ້ອມ ເພື່ອບໍ່ໃຫ້ນ້ຳໄຫຼຍ້ອນກັບເຂົ້າຫົວກະໂຫຼກມັນພີ່ນ້ອງ. ຕອນນີ້ກໍເປັນບັນຍາກາດໃນຕອນສວາຍໆແລ້ວພີ່ນ້ອງ ເລີກວຽກແລ້ວ ເຄີຍນາດີກໍໄດ້ ກຳລັງເມືອເຮືອນ ກຳລັງຈະເມືອເຮືອນເນາະພີ່ນ້ອງເນາະ. ເຄີຍນາດີບໍ່ໄດ້ກິນເຂົ້າຢູ່ພີ້ ກັບເມືອກິນເຂົ້າຢູ່ບ້ານ ເພາະວ່າບໍ່ໄດ້ຢູ່ກິນເຂົ້ານຳເພິ່ນ. ຖ້າວ່າເຮົາກິນເຂົ້ານຳເພິ່ນກະ ເງິນເດືອນກະຊິອີກແບບໜຶ່ງຫັ້ນນະພີ່ນ້ອງ. ເຄີຍນາດີກໍເລີຍເລືອກທີ່ຈະກິນເຂົ້າຢູ່ບ້ານ ເພາະວ່າບ້ານກັບຟາມກໍບໍ່ໄດ້ໄກກັນປານໃດເນາະ. ລາກ່ອນເດີເມຍຂອງອ້າຍ ລາເຈົ້າດ້ວຍຄວາມຫ່ວງໃຍ ຍ້ອນພໍ່ແມ່ນ້ອງໃຫ້ແຍກທາງ. ຮຽບຮ້ອຍ ໃນການເລາະປິດໄດເຮົາຮຽບຮ້ອຍ. ບາດນີ້ກໍຊິໄດ້ເດີນທາງກັບ ພີ່ນ້ອງເອີຍ. ແປງນີ້ຈະເປັນແປງທີ່ປ້ຳນ້ຳໂຊລາເຊວເປີດກະທົບກັນກັບໄຟຟ້າເລີຍພີ່ນ້ອງເອີຍ ໂອໂຕ້ເລີຍ. ເປົ້າໝາຍກໍຄືໄດໂຊລາເຊວກັບໄຟຟ້າພ້ອມດຽວກັນເລີຍ ເພື່ອໃຫ້ແຮງໄດບໍ່ຕົກ. ຖ້າສົມມຸດວ່າມື້ຝົນມາ ເມກບັງແດດ ກໍໄຟໄດກໍຍັງແຮງຄືເກົ່າ ຍ້ອນວ່າໄຟຟ້າດັນໃຫ້ພີ່ນ້ອງເອີຍ ແຮງໄຟຟ້າຍັງຢູ່. ເອົາ ສຳລັບ EP ນີ້ກໍຊິໄດ້ຂໍຈົບໄວ້ສ່ຳນີ້ກ່ອນເນາະພີ່ນ້ອງເນາະ ໄວ້ຕິດຕາມໄດ້ໃນ EP ໜ້າເນາະ. ສຳລັບ EP ນີ້ຂໍລ່ຳລາພີ່ນ້ອງໄປສ່ຳນີ້ກ່ອນ. ຂໍກ່າວຄຳວ່າສະຫວັດດີພີ່ນ້ອງ ສະບາຍດີ ບາຍບາຍ. ໂອ້ ທີມງານເຮົາຂຶ້ນມາກິນເຂົ້າເລີຍບໍ່? ເຮັດຫຍັງກິນປຽກ? ເຮັດຫຍັງກິນ? ໂອ້ ຄັກແລ້ວລາຊີ້ນນີ້ ເບິ່ງ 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 ແຕ່ລະຄົນ. ໂອ້ ຕ້ອງມີຜັກກະເດົາເດ້ເນາະ ຄັນມີລາບຊີ້ນນີ້ເນາະ. ໂອ້ ຜັກກະເດົາງາມໆ ພີ່ນ້ອງ. ຢູ່ໃນຟາມເຮົາ. ອັນນີ້ກໍຈະເປັນເຮືອນຄົວ ຮ້ານ ຮ້ານ ເຫົ່າປຽກອຸ້ມລູກມັນ ບໍ່ແມ່ນເນາະ ເຫົ່າເຮົາເນາະ ຄິດວ່າເຫົ່າປຽກຊິໄດ້. ໂອ້ຍ ເມືອກ່ອນ ເມືອກ່ອນ ບໍ່ໄດ້. ຮະ ມາ ມາແລ້ວແມ່ ມາ ສະບາຍດີລະ ສະບາຍດີ. ໂອ້ ເດັກສະຫຼາດພີ່ນ້ອງ ຄວາມຮູ້ຂະໜາດ ເວົ້າເກັ່ງໆ. ຮະ ໂອ້ ຢາກໄດ້ແບບນີ້ບໍ່? ມາສະບາຍດີກ່ອນນະ ສະບາຍດີກ່ອນນະ ມາສະບາຍດີກ່ອນ. ຫຶ ຖ້າສະບາຍດີນີ້ຊິເອົາໃຫ້ນີ້ ສະບາຍດີງາມໆ. ແນ່ ເອີ ບໍ່ຢາກໄດ້ແລ້ວ. ເມືອປ້າກ່ອນເດີນ້ອງເຈມເດີ ບາຍບາຍ ບາຍບາຍ. ອັນນີ້ກໍຈະເປັນຫ້ອງແຖວທີ່ທາງທີມງານເຮົາພັກທີ່ຢູ່ອາໄສເນາະ.